ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ໝູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຄອນນີ Channel ຫຼືວ່າຄອນນີບ່າວລາວ. ມື້ນີ້ຄອນນີມີໂອກາດໄດ້ມາຍ່າງຫ້າງ ວ່າທຸກຄົນກໍຈະເອີ້ນຫ້າງບໍ່, ໂຄງການ One Bangkok ເນາະ, ໃຫຍ່ທີ່ສຸດໃນປະເທດໄທເນາະ, ເປັນໂຄງການທີ່ແບບວ່າເປັນການລົງທຶນທີ່ຫຼາຍທີ່ສຸດນະ, ເປັນແສນລ້ານເລີຍເນາະ ຢູ່ປະເທດໄທ. ແລ້ວຂ້ອຍກະມື້ນີ້ມີໂອກາດໄດ້ມາຍ່າງທຸກຄົນ, ເປັນຫ້າງທີ່ໃຫຍ່ແຮງ, ໂຄງການແບບໃຫຍ່ແຮງທຸກຄົນ, ແບບຕຶກໂຄດຫຼາຍເລີຍເນາະ, ແບບມີຫຼາຍໆຕຶກເລີຍ, ເພາະວ່າມັນເປັນໂຄງການທີ່ແບບວ່າໃຫຍ່ທີ່ສຸດໃນປະເທດໄທເລີຍ. ມີແບບທັງໂຮງແຮມ ແລ້ວກະຄອນໂດ ແລ້ວກະມີຫ້າງຈົບເລີຍໃນບ່ອນນີ້ເນາະ, ມີຫ້າງໃຫ້ຍ່າງກວ້າງໆ ແລ້ວເຊິ່ງຄອນເອງກໍໄດ້ມາຫຼາຍຮອບແລ້ວທຸກຄົນ, ກໍເລີຍຊິມາຖ່າຍໃຫ້ທຸກຄົນໄດ້ເບິ່ງນຳເນາະມື້ນີ້. ບອກເລີຍວ່າຖ້າໃຜທີ່ເຮັດງານຢູ່ກຸງເທບເນາະ ຫຼືວ່າມາທ່ຽວກຸງເທບ, ຄອນແນະນຳໃຫ້ມາຍ່າງຫ້າງນີ້ເລີຍເນາະ, ເພາະວ່າເປັນໂຄງການທີ່ແບບວ່າໃຫຍ່ແຮງ ແລ້ວກະມີມຸມຖ່າຍຮູບ, ມີຂອງກິນ, ມີຮ້ານຄ້າໃຫ້ຊັອບປິງເນາະ, ແບບທຸກຢ່າງຈົບຢູ່ບ່ອນນີ້ເລີຍ. ເຊິ່ງຄອນເອງກໍຕື່ນເຕັ້ນ ແລ້ວກະ ໂອ້ໂຫ ຕ້ອງບອກຕາມຕົງເລີຍວ່າຫ້າງໃຫຍ່ແຮງ, ສຸດຍອດແຮງເນາະ, ແບບໂຄງການທີ່ໃຫຍ່ທີ່ສຸດໃນປະເທດໄທ. ມື້ນີ້ຄອນເອງກໍໄດ້ມາຍ່າງແລ້ວພີ່ນ້ອງ. ໂອ້ໂຫ ແບບໃຫຍ່ແຮງ, ເຂົາເຈົ້າຕົບແຕ່ງແບບສວຍງາມເລີຍຂ້າງນອກ, ເຫັນວິວກຸງເທບ. ດຽວຄອນນີ້ຊິພາໄປຍ່າງຂ້າງໃນເນາະ. ອັນນີ້ເປັນບັນຍາກາດຢູ່ຮອບໆເນາະ, ຂ້າງໜ້າເຂົາເຈົ້າຕົບແຕ່ງສວຍແບບງາມແຮງ, ເຊິ່ງຕອນນີ້ເປັນບັນຍາກາດຕອນເຢັນ. ໂອ້ໂຫ ແລ້ວຝັ່ງນີ້ກໍຄືລົດໂຄດຕິດເລີຍຢູ່ຂ້າງໜ້າ, ເຫັນບໍ່? ຢູ່ຖະໜົນມີລົດຫຼາຍແຮງ ເພາະວ່າຕິດຢູ່ກັບຖະໜົນໃຫຍ່ເລີຍ. ໃຜມາກະສາມາດນັ່ງລົດມາກໍໄດ້ເນາະ, ມີລົດເມ ຫຼືວ່າສຳລັບໃຜທີ່ແບບວ່າຢາກນັ່ງລົດໄຟຟ້າ ກໍຄືນັ່ງ MRT ເນາະ, ສາຍສີນ້ຳເງິນມາໄດ້ເລີຍ, ມາລົງຢູ່ສະຖານີ ເອີຍ ຢູ່ສະຖານີຫຍັງສັກຢ່າງເນາະ, ລຸມພິນີບໍ່? ໜ້າຈະລຸມພິນີເນາະພີ່ນ້ອງ, ແລ້ວກໍຍ່າງມາຢູ່ໃກ້ໆເລີຍ. ມາໄດ້ເລີຍ, ກະຢູ່ບ່ອນນີ້ເລີຍ One Bangkok ແນະນຳເລີຍເນາະ. ໄປ ດຽວພາໄປຂ້າງໃນກັນເລີຍ, ຕອນນີ້ຢາກເຂົ້າໄປເຫັນຂ້າງໃນແລ້ວ. ໄປ ດຽວຕອນນີ້ຄອນນີ້ຈະພາຍ່າງເຂົ້າໄປຊົມຢູ່ຂ້າງໃນກັນເລີຍເນາະພີ່ນ້ອງ. ຕື່ນເຕັ້ນແຮງ, ຊິບອກວ່າເຄີຍມາແລ້ວ ແຕ່ຕື່ນເຕັ້ນທຸກຄັ້ງທີ່ໄດ້ມາ, ເພາະວ່າຂ້າງໃນເຂົາເຈົ້າແບບຍິ່ງໃຫຍ່ອະລັງການແຮງ. ຄອນນີ້ມາຫຼາຍຮອບ ແຕ່ບອກເລີຍວ່າຍ່າງຂ້າງໃນກໍຄືຫຼົງ, ບໍ່ຮູ້ວ່າທາງໃດເປັນທາງໃດເນາະ. ໂຄງການນີ້ຄືແບບໃຫຍ່ເຫຼືອເກີນ. ໂອ້ ສົມຄຳວ່າແສນລ້ານບໍ່? ໂຄງການແສນລ້ານຂອງປະເທດໄທ. ໂອເຄທຸກຄົນ, ດຽວຄອນນີ້ຊິພາເຂົ້າໄປຂ້າງໃນຫ້າງເລີຍເນາະ. ອັນນີ້ເຂົາເອີ້ນໂຊນອີ່ຫຍັງສັກຢ່າງເນາະພີ່ນ້ອງນີ້ເນາະ, ອ່ານປ້າຍນີ້ເລີຍ. ໄປ ດຽວຄອນນີ້ພາຍ່າງເຂົ້າໄປ. ໂອ້ ປະຕູເປີດອັດຕະໂນມັດນະ, ຫ້າງລະດັບນີ້ເນາະ. ໄປກັນເລີຍ. ໂອ້ ເຂົ້າມາຂ້າງໃນທຸກຄົນ. ວ້າວ ໂຖງໃຫຍ່ກວ້າງແຮງ. ໂອ້ໂຫ ຂ້າງບົນກະຈົກ, ຂ້າງບົນເປັນກະຈົກເນາະພີ່ນ້ອງ. ເປັນແບບໂອເພັນເລີຍ, ເຫັນວິວຂ້າງນອກນຳເນາະ. ໂອ້ໂຫ ເຂົ້າມາກໍຄືເປັນໂຖງໃຫຍ່ອະລັງການແບບນີ້, ໜ້າຈະເອົາໄວ້ຈັດງານອີເວັນຕ່າງໆບໍ່? ເຂົ້າມາກໍຊິເຫັນຮ້ານຄ້າເນາະ ເປັນຊັ້ນໆ. ໂອ້ ເພິ່ນຈະບໍ່ໄດ້ຕົບແຕ່ງສະໄຕລ໌ແບບຫຼູຫຼາ ລັກເຊີຣີ ອະໄລຂະໜາດນັ້ນນະທຸກຄົນ, ເປັນແບບກໍງາມນະ. ໂອ້ໂຫ ຍ່າງເຂົ້າມາຂ້າງໃນຊິບອກວ່າແອເຢັນແຮງພີ່ນ້ອງ. ແລ້ວຮູ້ສຶກວ່າຄົນບໍ່ໄດ້ແອອັດເນາະ, ເພາະວ່າບໍ່ຮູ້ວ່າຄົນບໍ່ທັນໄດ້ມາຍ່າງຫຼາຍບໍ່ ຫຼືວ່າຍັງບໍ່ທັນໄດ້ແບບວ່າເຮັດ ຄົນຍັງບໍ່ຮິດມາບໍ່ ຫຼືແນວໃດ, ແຕ່ວ່າຮູ້ສຶກວ່າບໍ່ແອອັດຫັ້ນນະ, ຍ່າງແລ້ວສະບາຍ, ຍ່າງແລ້ວສະບາຍເນາະ, ບໍ່ແອອັດ ບໍ່ຕ້ອງບຽດກັນ. ໄປ ດຽວຄອນນີ້ຊິພາຂຶ້ນໄປຊົມວິວຢູ່ຊັ້ນໜຶ່ງເນາະພີ່ນ້ອງ. ບໍ່ຮູ້ວ່າຢູ່ນັ້ນຊັ້ນຫຍັງ, ດຽວຄອນນີ້ຊິຖ່າຍໃຫ້ເບິ່ງວ່າຢູ່ຊັ້ນໃດ ສຳລັບໃຜທີ່ຢາກມາຕາມເນາະ, ມາຖ່າຍຮູບຊົມວິວ ເຫັນວິວຕຶກກຸງເທບງາມໆເລີຍ. ໄປ ດຽວໄປກັນເລີຍ. ຢູ່ One Bangkok ເຂົາເຈົ້າມີເປັນລະບຽງເນາະ ໃຫ້ເຮົາໄປຖ່າຍຮູບຊົມວິວ, ຈະເຫັນວິວໂຮງແຮມ ແລ້ວກໍວິວງາມໆເນາະ ກຸງເທບຕອນເຢັນ. ໄປ ຕອນນີ້ຄອນນີ້ຕ້ອງລີບໄປແລ້ວລະ ເພາະວ່າຢ້ານມືດ, ຢ້ານມັນມືດກ່ອນ. ຊິຍ່າງໄປຕາມບັນໄດຂຶ້ນໄປເລື້ອຍໆ ເລື້ອຍໆເນາະ, ກໍຊິມີຮ້ານຂາຍເສື້ອຜົງເສື້ອຜ້າ, ແຕ່ສ່ຳທີ່ຄອນເຫັນກໍຄືຄົນຍັງບໍ່ທັນໄດ້ມາຍ່າງຫຼາຍເນາະ, ແລ້ວກໍບໍ່ແອອັດ ເດີນສະບາຍເນາະ. ໂອ້ ຮ້ານເສື້ອຜ້າງາມເດ້ທຸກຄົນ. ນີ້ເນາະ ບັນຍາກາດຢູ່ຂ້າງໃນຫ້າງເປັນສະໄຕລ໌ແບບນີ້ເລີຍ. ໂອ້ ເປັນຫຍັງລະຄົນຄືບໍ່ຄ່ອຍຫຼາຍຄືພາລາກອນເນາະ? ຄອນນີ້ໄປພາລາກອນຄົນຫຼາຍໆ ພີ່ນ້ອງ. ທີ່ຊັ້ນສາມແລ້ວເນາະ, ເພາະວ່າດາດຟ້າທີ່ວ່າຈະພາຂຶ້ນໄປຊົມວິວຢູ່ຊັ້ນສາມ, ດຽວຕາມຄອນນີ້ມາເລີຍ, ຊິພາມາເບິ່ງຄວາມສວຍງາມເນາະ. ຊິບອກວ່າຄົນມື້ນີ້ບໍ່ຄ່ອຍຫຼາຍພີ່ນ້ອງ, ບໍ່ຮູ້ວ່າທຸກມື້ຄົນຫຼາຍບໍ່, ແຕ່ວ່າມື້ນີ້ຄອນມານີ້ຄົນບໍ່ຄ່ອຍຫຼາຍ. ດຽວເຮົາອອກມາເລີຍເນາະ, ໃຜມາຂຶ້ນມາຊັ້ນສາມເດີ. ຄັກບໍ່ນີ້? ຄັກເນາະ. ມາເລີຍ. ໂອ້ ວິວໂຄດງາມ, ວິວງາມແຮງ. ໂອ້ໂຫ ພີ່ນ້ອງມາ ນີ້ ເຫັນບໍ່? ບ່ອນນີ້ລະທີ່ວ່າຄອນຢາກພາທຸກຄົນມາເນາະ, ຊິບອກວ່າເຫັນວິວກຸງເທບງາມແຮງ. ໂອ້ໂຫ ບໍ່ໄດ້ເສຍເງິນເນາະ, ຂຶ້ນມາຊົມວິວກຸງເທບໄດ້ຟຣີເລີຍ. ເພາະວ່າຫຍັງ? ເພາະວ່າເປັນດາດຟ້າຂອງໃນຫ້າງເນາະ, ເຮົາກໍຊິໄດ້ເຫັນວິວແບບນີ້ເລີຍ. ນີ້ວິວກຸງເທບງາມແຮງທຸກຄົນ, ເຫັນບໍ່? ໂອ້ໂຫ ບັນຍາກາດກຸງເທບຕອນເຢັນໆ. ຕອນນີ້ຄອນມາກະປະມານເກືອບທຸ່ມໜຶ່ງແລ້ວເນາະ, ຖ່າຍບັນຍາກາດຕອນເຢັນໆໃຫ້ເບິ່ງເລີຍທຸກຄົນ. ຊິບອກວ່າສົມກັບມູນລະຄ່າໂຄງການແສນລ້ານບໍ່? ໂຄງການແສນລ້ານເນາະ. ໂອ້ໂຫ ໂອ້ຍ ເບິ່ງມຸມທາງນີ້ ໂອ້ໂຫ ເຫັນບໍ່ ຕຶກນີ້ ໂຄງການອັນນີ້ບໍ່ແນ່ໃຈວ່າເປັນຄອນໂດ ຫຼືວ່າເປັນໂຮງແຮມເນາະ ຫຼືວ່າເປັນອອບຟິດບໍ່? ຂ້ອຍນີ້ບໍ່ແນ່ໃຈເນາະ ຂ້ອຍນີ້ບໍ່ແນ່ໃຈ. ອັນນີ້ເປັນວິວຢູ່ໜ້າລະບຽງຂອງຫ້າງວັນແບງຄອກເລີຍເນາະ, ຈະເຫັນວິວກຸງເທບ. ອັນນີ້ຂ້ອຍນີ້ບໍ່ແນ່ໃຈ ເຂົາເອີ້ນຍ່ານສາທອນບໍ່ເນາະ, ວິວຍ່ານສາທອນ. ຈະເຫັນວິວແບບ ໂອ້ໂຫ ເບິ່ງຕຶກແຕ່ລະຕຶກເນາະພີ່ນ້ອງ, ຕຶກລຽນກັນລາບຊາບເລີຍເນາະ. ວິວນີ້ກໍຄືຂຶ້ນມາຊົມໄດ້ເລີຍ ບໍ່ຕ້ອງເສຍເງິນ. ເບິ່ງຈໍ LED ຈໍໂຄສະນາຢູ່ບົນຕຶກນະ ໂຄດໃຫຍ່ເລີຍເນາະພີ່ນ້ອງ, ໃຫຍ່ແຮງ. ຢູ່ຂ້າງຫຼັງເປັນວິວທີ່ແບບງາມແຮງເນາະ. ວ້າວ ໂຄງການເຂົາເຈົ້າແບບເຮັດອອກແບບມາໄດ້ດີແຮງ, ເຊິ່ງສາມາດໃຫ້ລູກຄ້າ ຫຼືວ່າຄົນທີ່ມາຍ່າງຫ້າງເນາະ ຂຶ້ນມາຊົມວິວຢູ່ຊັ້ນນີ້ໄດ້ເລີຍ. ເປັນໂຄງການແສນລ້ານຂອງປະເທດໄທ, ໂຄງການທີ່ແບບວ່າໃຊ້ງົບປະມານຫຼາຍທີ່ສຸດເນາະ, ແບບວ່າໃຊ້ງົບປະມານສ້າງໂຄງການເງິນຫຼາຍທີ່ສຸດເລີຍກໍວ່າໄດ້ເນາະ. ເຊິ່ງມີທຸກຢ່າງຄົບຢູ່ນີ້, ຂ້ອຍນີ້ບອກເລີຍວ່າວ້າວແຮງ ສຳລັບໃຜທີ່ແບບວ່າຍັງບໍ່ທັນໄດ້ເຄີຍມາຍ່າງ ພາເອົາມາເລີຍ. ເພາະວ່າຫຍັງ? ເພາະວ່າຮ້ານຄ້າຫຼາຍ ແລ້ວກະມາຊົມວິວກໍໄດ້ພີ່ນ້ອງ, ມາຖ່າຍຮູບ ເຫັນບໍ່? ປະສົບການຊີວິດມາຊົມວິວ. ປົກກະຕິເວລາເຮົາໄປຊົມວິວຢູ່ຕຶກມະຫານະຄອນໄດ້ເສຍປີ້ເຂົ້າແມ່ນບໍ່? ອັນນີ້ຂຶ້ນມາເລີຍນີ້ ບໍ່ຕ້ອງເສຍເງິນພີ່ນ້ອງ, ເຫັນວິວແບບນີ້ເລີຍ. ໂອ້ໂຫ ກຸງເທບສຸດຍອດແຮງ, ໂຄງການແສນລ້ານ ແສນລ້ານລ້ານ ແສນລ້ານ ລ້ານ ແສນລ້ານ ອີ່ຫຍັງສັກຢ່າງນີ້ແຫຼະ. ໂອ້ໂຫ ເຊິ່ງແບບຫຼາຍມະຫາສານເລີຍ. ອັນນີ້ຄອນນີ້ກໍຍ່າງຂຶ້ນມາເລື້ອຍໆ ເລື້ອຍໆນະພີ່ນ້ອງ. ເຂົາເຈົ້າກໍມີການຕົບແຕ່ງຂ້າງໃນຫ້າງແບບສວຍງາມເນາະ, ມີການຕົບແຕ່ງທີ່ແບບ ເບິ່ງ ຄອນນີ້ບໍ່ຮູ້ວ່າມັນສື່ເຖິງຫຍັງນະພີ່ນ້ອງ, ເຂົາເຈົ້າອາດຈະສື່ເຖິງຄວາມເປັນໄທບໍ່ ນີ້ເນາະ, ສວຍງາມແຮງ. ອັນນີ້ກໍເປັນສິລະປະ ເຫັນບໍ່? ໂອ້ໂຫ ພີ່ນ້ອງ ອັນນີ້ຄອນນີ້ບໍ່ແນ່ໃຈວ່າຄືຕົ້ນອີ່ຫຍັງເນາະ, ມັນຄືຕົ້ນອະໄລ ສວຍງາມແຮງ, ຕົບແຕ່ງຄືຂອງຈິງເລີຍເນາະ, ງາມ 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 ພີ່ນ້ອງ ເບິ່ງແດ່. ສຳລັບໃຜທີ່ຍັງບໍ່ທັນໄດ້ເຄີຍມາຍ່າງ ຄອນນີ້ວ່າຕ້ອງຟ້າວມາແລ້ວລະເນາະ, ເພາະວ່າຕອນນີ້ນະ ຄົນຍັງບໍ່ທັນໄດ້ຮູ້ຈັກບໍ່ ຍັງບໍ່ທັນໄດ້ມາຍ່າງຫຼາຍເນາະ, ບໍ່ແອອັດ ຍ່າງສະບາຍພີ່ນ້ອງ. ແຕ່ຖ້າມີງານ ຫຼືວ່າຊ່ວງເທດສະການນະ ຄົນຈະຫຼາຍເນາະ, ມັນຈະແອອັດ. ອັນນີ້ເດີນສະບາຍເລີຍ, ຢູ່ພາລາກອນ ຄອນນີ້ໄປຍ່າງນະ ຄົນຫຼາຍໆ ທັງນັກທ່ອງທ່ຽວ ທັງຄົນໄທເນາະ. ທຸກຄົນ ຄອນນີ້ຊິພາໄປເບິ່ງຈຸດໄຮໄລເນາະ, ບ່ອນນີ້ຊິບອກວ່າງາມແຮງ, ເປັນນ້ຳພຸຢູ່ໃຈກາງຂອງໂຄງການແບບແບງຄອກເລີຍເນາະ, ງາມແຮງ. ໄປ ດຽວໄປກັນເລີຍ. ມາ ດຽວຊິພາອອກໄປ, ປະຕູໜ້າຈະເປີດອັດຕະໂນມັດຢູ່ແລ້ວເນາະພີ່ນ້ອງ. ດຽວເຮົາຍ່າງເຂົ້າມາໃກ້ໆ ປະຕູຈະເປີດໃຫ້ແບບນີ້ເລີຍ. ເອົ້າ ນີ້ ໂອ້ ອອກມາກໍຊິມາເຈີກັບລານນ້ຳພຸເລີຍ, ງາມແຮງ. ໂອ້ ທຸກຄົນ ຢູ່ສອງຂ້າງຝັ່ງຄອນນີ້ກໍຈະເປັນໂຄງການຂອງວັນແບງຄອກທັງສອງຝັ່ງເລີຍເນາະ, ແລະຢູ່ຕົງກາງກໍຄືນ້ຳພຸ. ດຽວຄອນນີ້ຊິພາໄປເບິ່ງໃກ້ໆເລີຍ, ໄປກັນເລີຍທຸກຄົນ. ນີ້ເຫັນບໍ່ ຝັ່ງນີ້ກໍຊິເປັນຂອງໂຄງການວັນແບງຄອກເນາະ, ອ້ອມໂຕຄອນເລີຍ ຈະເປັນວັນແບງຄອກໄປເລີຍເນາະທຸກຄົນ. ເບິ່ງຂ້າງຫຼັງຄອນນີ້ ເຫັນບໍ່ ຕຶກກໍຄືເປັນໄຟເນາະ, ເປັນລາຍທ້ອງຟ້າສວຍງາມແຮງ, ເຂົາເຈົ້າຫຼິ້ນໄຟແບບສະຫວ່າງສະບາຍ. ມາຝັ່ງນີ້ເປັນນ້ຳພຸ, ດຽວຄອນນີ້ຊິພາມາເບິ່ງນ້ຳພຸ, ເປັນນ້ຳພຸທີ່ມີຫຼິ້ນໄຟຫຼິ້ນແສງ. ອ້າວ ວ້າວ ໂອ້ ສຸດຍອດ ໂອ້ໂຫ ສຸດຍອດແຮງ ສວຍງາມແຮງ. ໂອ້ ປ່ຽນໄຟໄປເລື້ອຍໆ ປ່ຽນສີໄປເລື້ອຍໆເນາະ. ວ້າວ ໂອ້ໂຫ ທຸກຄົນ ຢູ່ໃນໂຄງການແສນລ້ານເລີຍເນາະ, ກໍຄືນ້ຳພຸແບບນີ້ເລີຍ. ແຕ່ບໍ່ຮູ້ວ່າເຂົາເຈົ້າໃຊ້ງົບເທົ່າໃດເນາະ ໃນການສ້າງນ້ຳພຸຕົງນີ້ນະ, ຊິຫຼາຍແສນບໍ່ ເພາະວ່າມັນປ່ຽນໄຟໄປ ແລ້ວກະ ໂອ້ ແຕ່ລະສີຄືສວຍງາມແຕກຕ່າງກັນເລີຍເນາະ. ວ້າວ ໂອ້ຍ ສັງເກດຕົງນີ້ ໄຟຢູ່ໃນຕົງພືດຈະແບບປ່ຽນແສງໄປນຳຄືກັນເດີທຸກຄົນ. ໂອ້ ເຫັນບໍ່ ປ່ຽນສີໄປປ່ຽນສີມາ ຄ້າຍໆຄືຫິ່ງຫ້ອຍເນາະ, ຄ້າຍໆຄືຫິ່ງຫ້ອຍເລີຍ. ໂອ້ໂຫ ທຸກຄົນ ຄອນນີ້ມັກແຮງເນາະ, ເພາະວ່າເປັນນ້ຳແບບວ່າລອບຕົ້ນໄມ້ ແລ້ວກະມີໄຟແບບນີ້ ເຮັດໃຫ້ເຮົາຄິດເຫັນຄືຫິ່ງຫ້ອຍເນາະ. ເຫັນບໍ່ ຢູ່ຂ້າງໃນກໍມີເນາະ, ຢູ່ຂ້າງໃນກໍເຫັນຄືກັນ. ບ່ອນນີ້ກໍງາມ ເປັນນ້ຳພຸແບບວ່າມີໄຟແສງສີນຳ ເຫັນບໍ່ ງາມແຮງ. ໂອ້ໂຫ ທຸກຄົນ ຢູ່ວັນແບງຄອກ ເຂົາເຈົ້າແບບຕົບແຕ່ງທຸກບ່ອນເນາະ ແບບສວຍງາມເລີຍ. ແບບນ້ຳພຸກໍແບບນ້ຳພຸຫຼາຍໆ ທຸກຄົນ ມີຫຼາຍມຸມເລີຍ. ບົນນ້ຳພຸແບບນີ້ກໍເປັນແບບນີ້ເລີຍ ເປັນສີເນາະ ເປັນສີໄດ້ນຳ. ສຸດຍອດແຮງ ງາມ ຄອນນີ້ມັກ ເປັນຕາລົງໄປວ່າຍນ້ຳຫຼິ້ນເນາະ, ແຕ່ວ່າມັນບໍ່ເລິກ ໜ້າຊິຮອດນີ້ ໜ້າແຂ້ງເອງເນາະ ລົງໄປ. ຕອນນີ້ຄອນນີ້ກໍຍ່າງເຂົ້າມາຂ້າງໃນອີກແລ້ວທຸກຄົນ, ຊິມາເຈີກັບຮ້ານນີ້ເນາະ King Power. ອັນນີ້ຄືຮ້ານ King Power. King Power ຄືຫຍັງ? King Power ຄືເປັນຮ້ານຂາຍຂອງແບບເປັນແບຣນເນາະ, ກໍຄືມັນຈະຖືກກວ່າໃນຮ້ານທົ່ວໄປທີ່ເຮົາຊື້ຢູ່ຂ້າງນອກ, ແຕ່ຮ້ານນີ້ກໍຄືປອດພາສີ, ຊື້ຢູ່ນີ້ໄດ້ກໍຄືປອດພາສີເລີຍ. ໂອ້ໂຫ ສຸດຍອດເນາະ. ນີ້ເຂົ້າໄປເລີຍນະທຸກຄົນ. ສຳລັບໃຜທີ່ຢາກຊື້ຂອງແພງກໍຄືວັນນີ້ເລີຍ ປອດພາສີ. ຖ້າເຮົາໄປຊື້ບ່ອນອື່ນກໍຄືມີພາສີ ແຕ່ວ່າຕ້ອງໄປເອົາຢູ່ສະໜາມບິນບໍ່ ຫຼືແນວໃດ ຫຼືເຂົາຈະຝາກກັບບ້ານ ບໍ່ແນ່ໃຈເນາະ. ອັນນີ້ຕ້ອງລອງໄປຖາມຢູ່ໃນຮ້ານ ເຂົາຈະເບິ່ງ ຄອນນີບໍ່ຊື້ຂອງແພງຢູ່ແລ້ວ. ປະ ດຽວຄອນນີຊິພາຍ່າງເຂົ້າໄປຂ້າງໃນເນາະ ໄປຊົມບັນຍາກາດວ່າມີຫຍັງແດ່. ໂອ້ ມີສ່ວນລົດນຳນີ້ເນາະ ສຳລັບໃຜຢາກມາຂ້າງໃນກໍສວຍງາມແຮງພີ່ນ້ອງ ຂອງປອດພາສີເນາະ. ແບບວ່າຊື້ຢູ່ນີ້ກໍຄືບໍ່ມີພາສີ ແຕ່ວ່າ ໂອ້ຍ ຫຼູຫຼາແຮງ. ພາເຂົ້າມາເບິ່ງຊື່ໆເດີພີ່ນ້ອງເອີຍ ຄອນນີບໍ່ມີເງິນຊື້ເນາະ. ສຳລັບໃຜທີ່ມາຍ່າງວັນແບງຄອກກໍລອງແວະເຂົ້າມາຊົມ ເຂົາເຈົ້າຕົບແຕ່ງຫຼູຫຼາແຮງ ເປັນຂອງແບຣນເນາະ ແຕ່ວ່າບໍ່ມີພາສີ. ໂອ້ ທຸກຄົນ ຫຼັງຈາກທີ່ພາຍ່າງເລາະມາສັກພັກເນາະ ກໍເມື່ອຍ ເກີດອາການຫິວ ເລີຍຊິພາມາຍ່າງເບິ່ງຟູດຄອດ ຫຼືວ່າໂຊນອາຫານຢູ່ຂ້າງບົນວັນແບງຄອກເນາະ ວ່າຊິມີຫຍັງກິນແດ່. ແຕ່ກ່ອນຄອນນີເຄີຍມາ ແຕ່ວ່າມາລອບນີ້ຮູ້ສຶກວ່າຄົນບໍ່ຄ່ອຍຫຼາຍປານໃດເນາະ ຢູ່ໂຊນອາຫານ. ເຫັນບໍ່? ອັນນີ້ຂ້າງຫຼັງຄອນນີຄືເປັນໂຊນອາຫານຂອງວັນແບງຄອກ. ເຄີຍມາແລ້ວເນາະ ຊິບອກວ່າຂອງກິນຢູ່ນີ້ແຊບແຮງ. ດຽວຄອນນີຊິພາມາຖ່າຍໃຫ້ເບິ່ງເນາະ ເພາະວ່າມາລອບກ່ອນບໍ່ເຄີຍຖ່າຍຄລິບເລີຍ. ລອບນີ້ຊິພາມາຖ່າຍເບິ່ງຢູ່ໂຊນອາຫານວັນແບງຄອກ ໂຄງການແສນລ້ານ. ໂອ້ໂຫ ວ່າມີຫຍັງໃຫ້ກິນແດ່ ລາຄາຊິເທົ່າໃດ ເພາະວ່າໂຄງການເຂົາເຈົ້າໃຊ້ເງິນງົບມະຫາສານ ແລ້ວລາຄາຢູ່ໃນຫ້າງນີ້ຊິແພງບໍ່ເນາະ ຢູ່ໃນໂຊນອາຫານນີ້. ມື້ທີ່ຄອນມາມື້ນີ້ຮູ້ສຶກວ່າຄົນບໍ່ຄ່ອຍຫຼາຍເດ້ ປົກກະຕິຄົນຈະຫຼາຍເນາະ. ອັນນີ້ເປັນຮ້ານອາຫານເນາະ ມາເບິ່ງ ອັນນີ້ຕິ່ມຊຳເປັດປັກກິ່ງບໍ່ນີ້ເນາະ. ແລ້ວຂ້າງໃນກໍມີອີກຫຼາຍຮ້ານເລີຍເນາະ ແຕ່ວ່າຄົນບໍ່ຄ່ອຍຄຶກຄັກປານໃດ. ຮ້ານນີ້ກໍແຊບເນາະພີ່ນ້ອງ ຄອນນີເຄີຍກິນຮ້ານນີ້ ແລ້ວກໍຊິມີຮ້ານຢູ່ຂ້າງໃນນຳ. ດຽວຊິພາໄປເບິ່ງວ່າຮ້ານຂ້າງໃນມີຫຍັງແດ່. ອັນນີ້ເປັນຮ້ານໝູແດງບໍ່? ຮ້ານຂ້າວໝູແດງ. ນີ້ ຂ້າງນອກກໍຊິເປັນບ່ອນນັ່ງ ແລ້ວກໍເຫັນວິວນຳ ມີບ່ອນນັ່ງປະມານນີ້ເນາະ. ໂອ້ ເຂົ້າມາຂ້າງໃນລະຮ້ານຫຼາຍເລີຍພີ່ນ້ອງ ຮ້ານຈະຊ້ອນໆກັນແບບນີ້ເລີຍເນາະ ສວຍງາມແຮງ ຂອງກິນຫຼາຍໆ. ນີ້ເນາະ ດຽວຄອນນີມາສັ່ງເລີຍເນາະ. ອັນນີ້ ໂອ້ຍ ອັນນີ້ເປັນກົດສັ່ງນຳເນາະ. ດຽວຄອນນີກົດສັ່ງອາຫານກ່ອນ ພາສາໄທ ຕຶງ ມີບິນອອກມາໃຫ້ເນາະ. ນີ້ເລີຍ ວ້າວ 100 ບາດເນາະ. ນີ້ ໄມ່ໃສ່ຄັບຜົມ ໄມ່ໃສ່ຖົ່ວງອກນະຄັບ. ໂອ້ ເປັນເນື້ອຕຸນເລີຍເນາະ ສັ່ງເຮັດແບບສົດໆເລີຍ. ຕອນນີ້ຄອນນີກໍສັ່ງອາຫານມາແລ້ວເນາະ. ອັນນີ້ເປັນເນື້ອຕຸນທີ່ວ່າຄອນນີໄປສັ່ງຫວ່າງກີ້ເນາະພີ່ນ້ອງ. 100 ບາດ ເປັນເກົາເຫຼົາເນາະ. ໂອ້ ເບິ່ງເນື້ອ ນ້ຳຊຸບນົວແຮງ ແລ້ວກິ່ນເນື້ອກໍຄືຫອມເລີຍ. ອັນນີ້ເປັນເຂົ້າຊອຍ ຮະ? ອໍ ອັນນີ້ເປັນເຂົ້າຊອຍເນາະ ເຂົ້າຊອຍໄສ້ອົ່ວບໍ່? ອັນນີ້ 120 ເນາະ. ທຸກຄົນວ່າແພງບໍ່ ຢູ່ຫ້າງວັນແບງຄອກ ຫຼືວ່າລາຄາພໍກິນຢູ່ເນາະ. ນີ້ ເພາະວ່າເປັນຫ້າງເດ້ ຫ້າງດັງ ຫ້າງໃຫຍ່ລະດັບປະເທດໄທເລີຍເນາະ. ຂອງກິນຕ້ອງແຊບແນ່ນອນເລີຍ. ດຽວມາກິນກັນເລີຍ. ອະລ່ອຍ. ຫຼັງຈາກທີ່ຄອນກິນເຂົ້າແລ້ວເນາະ ຢູ່ ອັນນີ້ເປັນໂຊນອາຫານເນາະ ຢູ່ຂ້າງໃນ. ພໍຍ່າງອອກມາຂ້າງນອກກໍຊິມີລະບຽງ. ທີ່ຈິງເຮົາມານັ່ງກິນເຂົ້າຢູ່ຂ້າງນອກກໍໄດ້ເດ້ນີ້ ພີ່ນ້ອງ ຊົມວິວ ເຫັນບໍ່? ໂອ້ຍ ບໍ່ຕ້ອງເສຍເງິນໄປກິນບຸບຟົງບຸບເຟແບບລາຄາແພງໆເນາະ ທຸກຄົນກໍໄດ້ເຫັນວິວກຸງເທບງາມໆແບບນີ້. ພີ່ນ້ອງເບິ່ງ ລົດຢູ່ຂ້າງລ່າງຫຼາຍໆເນາະພີ່ນ້ອງ. ເບິ່ງ ໂອ້ໂຫ ລົດຢູ່ກຸງເທບປະເທດໄທນີ້ສຸດຍອດອີ່ຫຼີ. ເບິ່ງແດ່ຕາມຖະໜົນແດ່ ໂອ້ໂຫ ຫຼາຍແຮງ ຫຼາຍເຫຼືອເກີນ. ເບິ່ງແດ່ ລົດຢູ່ປະເທດໄທນະ. ທຸກຄົນ ຕອນນີ້ຄອນນີກໍພາໄປຍ່າງແບບ ໂອ້ໂຫ ບໍ່ທົ່ວເນາະ ຫ້າງວັນແບງຄອກ ເພາະວ່າໃຫຍ່ແຮງ ໂຄງການແສນລ້ານ ຊິໃຫ້ຍ່າງໃນມື້ດຽວກໍບໍ່ເບິດແນ່ນອນ. ແຕ່ວ່າກໍເກັບພາບບັນຍາກາດໃຫ້ມາທຸກຄົນໄດ້ເບິ່ງນຳກັນເນາະ ວ່າຂ້າງໃນຫ້າງເປັນແນວໃດເນາະ. ຍ່າງແບບ ຊິໃຫ້ຍ່າງມື້ດຽວບໍ່ເບິດແນ່ນອນ. ຕອນກ່ອນຊິຈົບຄລິບກໍຄືພາມາຊົມວິວຢູ່ຂ້າງຫຼັງພີ່ນ້ອງ ວິວງາມແຮງ. ອັນນີ້ເປັນອີກລະບຽງໜຶ່ງເນາະ ທຸກລະບຽງທີ່ຍ່າງອອກມາຈະເຫັນວິວກຸງເທບແບບງາມເຫຼືອເກີນ ສວຍງາມແຮງ. ກາງຄືນກໍງາມອີກແບບໜຶ່ງ ກາງວັນກໍງາມອີກແບບໜຶ່ງ. ກາງຄືນຊິມີແສງໄຟສະຫວ່າງໄສວເນາະ. ໂອ້ ງາມເຫຼືອເກີນທຸກຄົນ. ເບິ່ງຄວາມຈະເລີນ ວ້າວ ສຸດຍອດອີ່ຫຼີ. ວັນແບງຄອກຢູ່ໃຈກາງກຸງເທບເລີຍເນາະ ເປັນໂຄງການທີ່ແບບວ່າໃຊ້ງົບປະມານຫຼາຍທີ່ສຸດໃນປະເທດໄທ ເປັນໂຄງການທີ່ໃຫຍ່ທີ່ສຸດເລີຍ. ສຳລັບໃຜທີ່ເບິ່ງຄລິບຄອນນີຈົບເນາະ ຝາກກົດໄລ້ ກົດຕິດຕາມ ແລ້ວກໍຢ່າລືມກົດແຊໃຫ້ໝູ່ໆເພື່ອນໆໄດ້ເບິ່ງນຳກັນແດ່ເດີ. ຝາກກົດຕິດຕາມເນາະ ໃຜເບິ່ງຄລິບນີ້ຈົບແລ້ວນະ ຝາກຄອມເມັນມາບອກແດ່ເດີທຸກຄົນວ່າເປັນແນວໃດວັນແບງຄອກ ໃຜເຄີຍມາຍ່າງກັນລະບໍ່? ຖ້າຍັງບໍ່ເຄີຍນະ ຝາກມາເບິ່ງເລີຍເນາະ ຝາກມາຍ່າງເບິ່ງວິວແບບນີ້ທຸກລະບຽງ ຮັບຮອງວ່າມາຫຼົງທາງແນ່ນອນ. ບາຍບາຍ.